ໂອເຄ ສະບາຍດີ. ດຽວມື້ນີ້ຊິມາສອນວິທີສະຫຼັບໄອດີເນາະ ຄືແບບເຮົາເອົາໄອດີເຊື່ອມເຟສໄວ້ ເຊື່ອມຕິກຕັອກໄວ້ ເຊື່ອມກູເກີນ ຫຼື ເຊື່ອມອີ່ຫຍັງອື່ນໆໄວ້ ແຕ່ວ່າເຮົາບໍ່ຮູ້ວິທີກັບໄປເຂົ້າໄອດີເກົ່າ ຫຼືວ່າເຮົາຊື້ໄດ້ໄອດີໃໝ່ແລ້ວເຮົາບໍ່ຮູ້ວິທີຊິສະຫຼັບໄປຫາໄອດີໃໝ່. ມາເບິ່ງຄລິບນີ້ໃຫ້ຈົບເນາະ ແລະກໍຢ່າລືມກົດໄລ້ ກົດແຊ ກົດຕິດຕາມທາງຊ່ອງຂອງຕູ້ເກມມິງ ເພື່ອຊິໄດ້ຕິດຕາມຄລິບຕໍ່ໄປເນາະ. ດຽວຊິມາສອນຫຼາຍໆວິທີກ່ຽວກັບເກມເນາະ. ໂອເຄ ໄປເບິ່ງກັນເລີຍເນາະ. ເຮົາເຂົ້າມາໜ້າໂປຣໄຟລ໌ເກມເນາະ. ໂອເຄ ແລ້ວເຮົາກໍເຂົ້າໄປທາງທ້າຍສຸດເນາະ ບັນຊີເນາະ. ໂອເຄ ແລ້ວກໍເຕະເຂົ້າໄປເນາະ. ໂອເຄ ແລ້ວເຮົາກໍມາຮອດໜ້ານີ້ເນາະ. ເຮົາມາຮອດໜ້ານີ້ ເຮົາຈະຮູ້ວ່າໄອດີຂອງເຮົາເຊື່ອມກັບຫຍັງແດ່ເນາະ. ຄືທາງທຳອິດຫັ້ນ ມັນຈະເປັນບັນຊີມູນຕັນ ແລ້ວກໍອີເມວເນາະ. ຕົວນີ້ສຳຄັນທີ່ສຸດເນາະ. ແລ້ວກໍລົງມາ ມັນຈະເປັນເຊື່ອມກັບຕິກຕັອກໄວ້ເນາະ ແລ້ວກໍເກມເຊັນເຕີ ແລ້ວກໍບັນຊີເຟສບຸກ ແລ້ວກໍບັນຊີວີເຄເນາະ. ໂອເຄ ເຮົາກໍຈະເຫັນວ່າເຮົາເຊື່ອມໄວ້ຫຍັງເນາະ. ເວລາເຮົາຊິສະຫຼັບ ເຮົາບໍ່ແມ່ນເຕະເຂົ້າເຟສບຸກຕົວນີ້ ຫຼືວ່າເຕະເຂົ້າບັນຊີຕິກຕັອກຕົວນີ້ເນາະ. ເຮົາຕ້ອງໄປເຕະໃສ່ບ່ອນວ່າສະຫຼັບບັນຊີເນາະ. ໂອເຄ ເຕະເຂົ້າໄປເລີຍ. ມາຮອດໜ້ານີ້ເນາະ ຖ້າຫາກເຮົາເຊື່ອມໄອດີເກມເຮົາໄວ້ຢູ່ທີ່ຕົວໃດເນາະ ແລ້ວເຮົາກໍເຕະເຂົ້າໄປບ່ອນນັ້ນເນາະ. ແບບຄັນເຮົາເຊື່ອມໄວ້ກັບເຟສບຸກ ເຮົາກໍເຕະເຂົ້າເຟສບຸກ, ເຮົາເຊື່ອມໄວ້ກັບກູເກີນ ເຮົາກໍເຕະເຂົ້າກູເກີນເນາະ. ໂອເຄ ຖ້າເຮົາເຊື່ອມໄວ້ກັບຕິກຕັອກ ເຮົາກໍເຕະເຂົ້າບ່ອນວ່າບັນຊີຕິກຕັອກເນາະ. ໂອເຄ ແຕ່ວ່າມື້ນີ້ເນາະ ຊິມາສອນວິທີເຂົ້າທາງບັນຊີມູນຕັນເນາະ ເພາະວ່າບັນຊີມູນຕັນມັນຈະເປັນບ່ອນທີ່ແບບປອດໄພ ແລ້ວກໍອ້າຍເຄີຍແບບຂາຍໄອດີ ແລ້ວກໍແບບສອນວິທີເຂົ້າທາງມູນຕັນເອົາເນາະ. ໂອເຄ ແລ້ວເຮົາຊິເຕະເຂົ້າທາງມູນຕັນເອົາເນາະ. ສ່ວນໃຜທີ່ເຊື່ອມໄວ້ກັບເຟສບຸກ ກໍໄປເຕະເຂົ້າບ່ອນເຟສບຸກ ແລ້ວມັນຈະມີຂັ້ນຕອນເຂົ້າໄປເນາະ ຫຼືວ່າບັນຊີຕິກຕັອກກໍຄືກັນເນາະ. ໂອເຄ ແລ້ວເຮົາກໍເຕະເຂົ້າໄປບ່ອນບັນຊີມູນຕັນແລ້ວເນາະ. ໂອເຄ ເຕະເຂົ້າໄປ. ໂອເຄ ມັນຈະມາໜ້ານີ້ເນາະ. ໜ້ານີ້ມັນຈະເປັນ ທຳອິດມັນຈະເປັນອີເມວຂອງເຮົາເນາະ. ເຮົາກໍໃສ່ອີເມວຂອງເຮົາເຂົ້າໄປເນາະ. ແລ້ວຕົວທີສອງມັນກໍເປັນລະຫັດຜ່ານມູນຕັນເນາະ. ໂອເຄ ແລ້ວດຽວນີ້ອ້າຍກໍຊິມາຂຽນໃສ່ເນາະ. ດຽວຊິຕັດອອກເນາະ. ໂອເຄ ຕອນນີ້ອ້າຍກໍຂຽນອີເມວ ແລ້ວກໍລະຫັດຜ່ານໄປຮຽບຮ້ອຍແລ້ວເນາະ. ໂອເຄ ແລ້ວອ້າຍກໍຊິເຕະເຂົ້າໄປເບິ່ງເນາະ. ເຕະບ່ອນລັອກອິນເນາະ. ດຽວເຕະເຂົ້າໄປວ່າມັນຊິອອກຫຍັງມາເນາະ. ຖ້າຫາກໄອດີທີ່ເຮົາແບບເຊື່ອມຕໍ່ໄວ້ ແລ້ວເຮົາລັອກອິນ ແບບເຮົາຢືນຢັນເວລາລັອກອິນເຂົ້າເກມ ມັນຈະສົ່ງລະຫັດຫົກໂຕໄປທາງອີເມວທີ່ເຮົາເຊື່ອມເກມໄວ້ເນາະ. ໂອເຄ ມາຮອດໜ້ານີ້ເນາະ ແລ້ວເຂົາເຈົ້າວ່າໃຫ້ໃສ່ລະຫັດຢືນຢັນນະ ແລ້ວເຮົາກໍເຕະບ່ອນວ່າສົ່ງລະຫັດຢືນຢັນເນາະ ໄປຫາອີເມວຂອງເຮົາເນາະ ເພື່ອເຮົາຊິເອົາລະຫັດຕົວນັ້ນມາໃສ່ບ່ອນນີ້ເນາະ ບ່ອນທີ່ວ່າປ້ອນລະຫັດຢືນຢັນເນາະ ເພື່ອເຂົ້າເນາະ. ໂອເຄ ດຽວເຮົາຊິເຕະໄວ້ເລີຍເນາະ ວ່າເຂົາຊິສົ່ງລະຫັດມາທາງອີເມວເນາະ. ໂອເຄ ເຫັນເຂົາເຈົ້າສົ່ງມາແລ້ວເນາະ ລະຫັດກໍຈະປະມານນີ້ເນາະ. ດຽວເຮົາຊິເຂົ້າໄປທາງອີເມວ ຢູເຈນີ້ ລະຫັດເຂົາເຈົ້າສົ່ງມາເນາະ ມັນຈະເປັນລະຫັດທີ່ຊິມາເຕະ ຊິມາປ້ອນໃສ່ບ່ອນນັ້ນ ເຂົາເຈົ້າວ່າເຕະເພື່ອປ້ອນລະຫັດຢືນຢັນເນາະ. ໂອເຄ ລະຫັດມັນກໍຈະເປັນ 31012 ເນາະ. ໂອເຄ ຮອດຂັ້ນຕອນທີ່ນີ້ ເຮົາກໍມີແຕ່ກົດຕໍ່ໄປເນາະ ກົດຕໍ່ໄປແລ້ວເຮົາກໍແບບສາມາດສະຫຼັບໄອດີໄດ້ແລ້ວເນາະ. ແບບອັນນີ້ມັນຈະເປັນໄອດີເຊື່ອມທາງມູນຕັນເນາະ ແບບຖ້າຫາກເຊື່ອມເຟສບຸກເນາະ. ໂອເຄ ອັນນີ້ເຮົາກໍກົດເບິ່ງວ່າໄອດີທີ່ເຮົາຊິເຂົ້າແມ່ນບໍ່ ເລເວວເນາະ. ໂອເຄ ເຮົາເບິ່ງໄອດີແມ່ນແລ້ວເນາະ ເປັນໄອດີທີ່ເຮົາຢາກສະຫຼັບເນາະ. ໂອເຄ ແລ້ວກໍເຕະເຂົ້າໄປ ເຮັດຕົກລົງ. ອັນນີ້ມັນກໍຈະເປັນແບບອອກເກມແລ້ວກໍເຂົ້າໃໝ່ເນາະ. ໂອເຄ ກໍເບິ່ງອອກເກມເນາະ ເຕະເຂົ້າໃໝ່ເບິ່ງດູ ມັນຊິສະຫຼັບໄດ້ບັນຊີຕົວໃໝ່ບໍ່ເນາະ. ດຽວຖ້າເບິ່ງວ່າມັນຊິສະຫຼັບໄດ້ໄອດີຕົວໃໝ່ບໍ່ເນາະ. ໂອ້ໂຫ ກໍໄດ້ສະຫຼັບໄປໄອດີຂອງອ້າຍເອງແລ້ວເນາະ. ອັນນີ້ກໍຈະເປັນໄອດີຂອງອ້າຍເອງເນາະ. ສ່ວນໃຜທີ່ມາເບິ່ງຄລິບນີ້ ຖ້າມີປະໂຫຍດ ຢ່າລືມກົດໄລ້ ກົດແຊ ແລ້ວກໍກົດຕິດຕາມຊ່ອງເພື່ອເປັນກຳລັງໃຈໃຫ້ອ້າຍເດີ. ດຽວມາພົບກັນຄລິບໜ້າ. ຖ້າຢາກໃຫ້ສອນຫຍັງກໍມາຄອມເມັນກັນເອົາໄວ້ໃຫ້ຫຼາຍໆເດີ.